ສະບາຍດີທຸກຄົນ, ຄລິບນີ້ນາງກະຊິໄດ້ເຮັດກ້ອຍປາກິນອີກຄືເກົ່າພີ່ນ້ອງ, ເພາະວ່າມີຄົນຮັກແພງກັນນີ້ເນາະ, ເພິ່ນເອົາປາໄນໃຫ້ ໄປຕຶກມາໃໝ່ໆ ສົດໆເລີຍພີ່ນ້ອງ. ນີ້ເຫັນບໍ່ ປາກະພໍດີແຊບພໍດີງາມ, ກ້ອຍນີ້ຫວານຈ້ອຍໆແລ້ວເດ້ນີ້ພີ່ນ້ອງ. ແຕ່ວ່ານາງຊິເຮັດກ້ອຍສຸກເດີມື້ນີ້ເດີ, ຊິເຮັດກ້ອຍປາໄນ ເຮັດແບບສະຕາຍແບບສຸກເນາະ, ຊິມີນ້ຳໜ້ອຍໜຶ່ງ. ຫຼັງຈາກທີ່ວ່າໄດ້ປາມາກະແມ່ນຄົວ ແລ້ວກະຄລີນເກັດມັນລຽບຮ້ອຍ ແລ້ວກະຊິຊອຍແບບຊີ້ແຫຼະພີ່ນ້ອງ, ຊອຍເປັນຕອນເນາະ, ຕອນກະຊິໃຫຍ່ແດ່ ເພາະວ່າຊິໄປລວກນີ້. ຫຼັງຈາກນັ້ນກະຊິເອົາມາລວກ ລວກນ້ຳທີ່ວ່າມີຫົວສີໄຄ ໃບຂີ້ຫູດພ້ອມຫັ້ນນະ, ມັນຈຶ່ງແກ້ຄາວເນາະ. ລວກແລ້ວ ແລ້ວກະຊິມາຕອງເອົາແຕ່ຕອນມັນອອກ ແລ້ວກະຊິບີບບັກນາວໃສ່ພີ່ນ້ອງ ໃຫ້ມັນມີອອກສົ້ມໆ ແກ້ຄາວພ້ອມເນາະ.